ໄປອີກແລ້ວ ໄປອີກແລ້ວ ຊຸເຈົ້າ ບໍ່ໄດ້ພັກວັນເສົາ ບໍ່ໄດ້ເຊົາວັນອາທິດ ໄດ້ໄປນີ້ນະ. ແຕ່ວ່າມື້ນີ້ນະ ບໍ່ໄດ້ໄປຜູ້ດຽວ ໄດ້ແມ່ສາວນ້ອຍໄປນຳມື້ນີ້ຫາ ກອດແອວຕະແຫຼນຕະແຫຼນໄປນຳແມ່ເດ້ມື້ນີ້ນະ. ເພິ່ນພັກໂຮງຮຽນມື້ນີ້ນະ ເພິ່ນກໍເລີຍວ່າ ຢາກໄປຂາຍເຄື່ອງນຳ ຢາກໄປອັນຕາກແດດນຳ ເພິ່ນວ່າ. ອັນເລື່ອງແດດທີ່ວ່າແຮງນະ ບໍ່ແຮງທໍ່ອີສັນເດີ ຊິບອກໃຫ້ເດີ. ໃສ່ທັງແວ່ນຕົງແວ່ນຕາເດ້ນີ້ຫາ ອັນນີ້ລະຍັງຂາດຜ້າປິດປາກເດີນີ້ນະ. ຮອດຈຸດທີໜຶ່ງກໍເອີ້ນແລ້ວ. ຄົນສວຍ ຂອງກິນມາແລ້ວ ນ້ຳຫວານກໍມີຈ້າ ມາ ມາອຸດໜູນແດ່. ພໍຮອດຈຸດທີໜຶ່ງ ເຫດການບໍ່ຄາດຄິດ ຊຸມເຈົ້າເອີຍ ເພິ່ນໄປເຈີກຸ່ມຊຸມເອື້ອຍເພິ່ນກິນຊຸມແຊວແນວມັກມ່ວນເນາະ. ໂຢ ເອີ້ນໃສ່ເພິ່ນແວ່ນໆໆ ເພິ່ນກໍວ່າ ວ້າຍ ວ່າ ຊິໃຫ້ຊຸມເອື້ອຍຊື້ຊ່ວຍນີ້ຫາ ເຈົ້າຕ້ອງນຳມາແລກກັນໄດ໋ ເພິ່ນວ່າ. ທາງນີ້ ໂອ້ຍ ເພິ່ນຊິໃຫ້ແລກພຽງເດ້ເນາະ ວ່າຊິແລ້ວມາຂາຍຂອງກິນກໍມີແນວແລກວ່າ. ເພິ່ນຊວນໄປກິນເບຍນຳຊຸມເຈົ້າ ຊິວ່າໄດ້ຊະ ເພິ່ນຮູ້ໄດ້ຈັ່ງໃດວ່າເຮົາກໍມັກກິນເນາະ ເພິ່ນວ່າ. ເຮີ ບໍ່ແມ່ນເນາະ. ເອົາ ໃນເມື່ອເພິ່ນຊວນ ເຮົາກໍບໍ່ປະຕິເສດນ້ຳໃຈເນາະ ກໍເຂົ້າໄປໂລດແລ້ວນີ້. ເພິ່ນກໍຈ່າຍຄ່າຂອງກິນກ່ອນ. ເອົ້າ ເພິ່ນກໍວ່າ ເຈົ້າກຶກສອງກຶກເດີ ເພິ່ນວ່າ. ນ້ຳໃຈເນາະ ເຮັດໄດ້ຊັ້ນເນາະ ປະຕິເສດກັນບໍ່ໄດ້ເດ້. ເຂົາວ່າເງິນຄຳມັນຫາງ່າຍ ນ້ຳໃຈມັນຫາຍາກເດ້ຊຸມື້ນີ້ຫາ. ເພິ່ນໃຫ້ຫຍັງມາເນາະ ໂຕທີ່ເຮົາເຖິງວ່າຊິບໍ່ມັກກິນກໍຢ່ານະ ເຮົາກໍຕ້ອງ ແຊບເອື້ອຍ ແຊບ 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 ແຊບ. ມື້ໜ້າຄັນນ້ອງບໍ່ໄດ້ມາຂາຍເຄື່ອງ ນ້ອງຊິມານັ່ງຕຳຈອກກັບເອື້ອຍ. ໂອ້ຍ ເພິ່ນວ່າ ຂຽວໄປຂາຍເບິດໄວໆເດີຊະ ມາຕຳຈອກກັນຮອບຕໍ່ໄປອີກ ເພິ່ນວ່າ. ເຕີບເດີ ໄດ້ສອງໂບກພຸ້ນນະຫາ. ໂຢ ມັນກໍກຳໄລຕົວເນາະ ມາຂາຍເຄື່ອງກໍມີຂອງຟຣີລອງຄໍວ່າຊັ້ນ. ໄປໆໆ ວ່າຊວນກັນໄປເດ້ກັບແມ່ສາວນ້ອຍວ່າ. ເດ້ ແນວຢູ່ແນວກິນກໍມີຫຼາຍຢ່າງໄດ໋ ຂອງຫວົງຂອງຫວານອີ່ຫຍັງ. ເດ້ ຈຸດທີສອງມາຮອດແລ້ວ ຈຸດທີສອງມາຮອດແລ້ວ ຂາປະຈຳຄືເກົ່າ ເພິ່ນອອກມາຫາ ມາແລ້ວກໍ ໂອ້ ເພິ່ນວ່າມີພຽງແດ່ ມື້ນີ້ມີພຽງແດ່ຂາຍນະ. ນີ້ກໍໂຄສະນາຢູ່ບາບໆໆແລ້ວວ່າ ໂອ້ຍ ມັນຫຼາຍຢ່າງເດີເອື້ອຍເດີວ່າ ມີເບິດແນວກິນເດັກນອກເດັກນ້ອຍ ເຂົ້າຜົງເຂົ້າຜັດ ນ້ຳວົງນ້ຳຫວານ ໝົກປູໝົກປານີ້ກະ ແຕ່ລະຢ່າງຫາແມ່ນນາງຈະນິນເຮັດໃໝ່ໆໄປເລີຍໄດ໋ນີ້ຫາ ຈະນິນເຮັດແຕ່ຕອນ 11 12 ໂມງເລີ່ມໄປ. ບອງເນາະ ເຮົາເອົາໄປ ເຮົາຕ້ອງໄດ້ຊີມກ່ອນໄດ໋. ເປັນຈັ່ງໃດຄຸນແມ່ ເວົ້າຄວາມຈິງໂລດເດີ. ເອີຍ ແຊບຄືຫຍັງນີ້ ນົວ ກົມກ່ອມເບິດທຸກແນວ ແຊບອີ່ຫຼີນີ້ ໄຕ່ກ່ອນ ໄຕ່ກ່ອນແຊບ. ແຈ່ວບອງເດີຄຸນແມ່ເດີ ແຈ່ວບອງເດີ ແຊບແຮງອີ່ຫຼີ. ປຸກ 30,000 ກີບ 30,000 ກີບຊຸມເຈົ້າ. ຣີວິວທີ່ຈິງໃຈ ຄືເຮົາກໍຕ້ອງໃສ່ໃຈກັບລູກຄ້ານຳເດີຊຸມເຈົ້າ. ຄ້າຂາຍນີ້ມັນບໍ່ໄດ້ງ່າຍໃດ໋ ກ່ອນເຮົາຊິໄດ້ລູກຄ້າ ເຮົາກໍຕ້ອງເອົາໃຈລູກຄ້າໃຫ້ໄດ້ຊີ້ແຫຼະ. ເພິ່ນວ່າ ໂອ້ ແຈ່ວບອງລູກນີ້ຫາ ມັນຢາກແພງເດີ ເພິ່ນວ່າຫາ. ໂອ້ຍ ບໍ່ແພງແມ່ວ່າ ແຈ່ວບອງແມ່ລູກນີ້ເຮັດຄັກແຊບ. ໂອ້ຍ ແມ່ຕ້ອງຊີມແລ້ວວ່າ ແລ້ວເພິ່ນຊີມ ເພິ່ນຈະ ໂອ້ ຕິດໃຈ ເພິ່ນຊື້ເປັນສອງກະປຸກ ຜູ້ຊ່ອຍເຈົ້າເອີຍ. ເບິດເວລົມເວລາແລ້ວກໍໄປໄດ້ບັດນີ້ຫາ ເບິດທາງນັ້ນແລ້ວກໍພອຍພຸ້ນເວົ້າພີ້ນຳ ເມືອວ່າລູກວ່າ ເມືອນີ້ຫາ ເມືອອອກອີກຈາກຈຸດອັນທາງບ້ານເໜືອນີ້ນະ ບ້ານເໜືອກໍຈະເຂົ້າເຂດບ້ານໃຕ້ໄດ້ບັດນີ້ຫາ ກໍກອດແອວກັນໄປຕະແລ່ນຕະແລ່ນຕະແລ່ນ ໂອບຂີ້ຝຸ່ນແດ່ແລ້ວລູກເນາະວ່າ ຄ່ຳເຕີບໄດ້ຈຶ່ງໄດ້ເມືອເຈົ້າເອີຍ. ກະຄັນຊິວ່າຄ່ຳບໍ່ ຫຼືບໍ່ຄ່ຳ ກະອີງຕາມວ່າເຮົາຂາຍໝົດເດີ. ກະໂຊກດີໄປເນາະ ເຮົາກະໄດ້ເມືອແຕ່ເວັນແດ່ມື້ນີ້ນະ ກັບເຂົ້າກັບນ້ຳກະຂາຍເບິດກ້ຽງ. ຂອບມົກຂອບໃຈທຸກຄົນທີ່ຊື້ຊ່ວຍ.